ໜ້າຈະແມ່ນບ້ານນາເມືອງລະພີ່ນ້ອງ. ວິວພູເຂົາຫີນປູນ. ສະບາຍດີ ມາທ່ຽວກັບສອນອອນທົວ ພາທ່ຽວຕະຫຼາດ ເບິ່ງທຳມະຊາດ ພູຜາປ່າດົງ ພາເບິ່ງ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ. ຕອນນີ້ບ່າວສອນຢູ່ທີ່ບ້ານຫີນແປງ ເມືອງຫີນບູນ ແຂວງຄຳມ່ວນ. ຄລິບນີ້ກໍຊິພາພີ່ນ້ອງເຮົາເລາະທ່ຽວຊົນນະບົດລາວຄືເກົ່າ. ຫຼັງຈາກອອກຖ້ຳກວນນາຍມາ ພາພີ່ນ້ອງເຮົາມາເລາະມາທ່ຽວຊົນນະບົດ ບ້ານຫີນແປງ ບ້ານທີ່ເປັນທີ່ຕັ້ງຂອງຖ້ຳກວນນາຍ. ເສັ້ນທາງເຂົ້າມາເປັນທາງດິນແດງ ແຕ່ວ່າກໍທາງສະດວກສະບາຍຢູ່ພີ່ນ້ອງ. ເພິ່ນເກດທາງໃຫ້ ເພິ່ນປູນທາງໃຫ້. ທາງເສັ້ນນີ້ຈະຊອດໃສ່ບ້ານບໍ່ໂພນຕິ້ວ ຕົວທາງຫຼັກໄປບໍ່ໂພນຕິ້ວເປັນທາງປູຢາງພີ່ນ້ອງ. ມາທາງເສັ້ນນີ້ກໍໄດ້ຄືກັນ. ວິວງາມ. ໂອ້ ມີຕຶກເກົ່າ ໜ້າຈະເປັນຕຶກເກົ່າຄາວສະໄໝຝຣັ່ງເສດ ເຂົ້າມາລ່າອານານິຄົມເລີຍພີ່ນ້ອງ. ຍັງເຫັນຊາກປະລັກຫັກພັງເນາະ. ເພາະວ່າຢູ່ແຖວນີ້ ແຖວບໍ່ໂພນຕິ້ວ ບໍ່ແໜງນີ້ ມີເໝືອງເນາະ ເອີ້ນວ່າມີບໍ່ກົ່ວ ບໍ່ຫຍັງນີ້ ບໍ່ຊືນຫຍັງນີ້ແຫຼະ. ເຂົາເຈົ້າຂຸດຄົ້ນຢູ່ເນາະ ເຂົາເຈົ້າມາຂຸດຄົ້ນຕັ້ງແຕ່ສະໄໝອັນຝຣັ່ງເສດເຂົ້າມາລ່າອານານິຄົມພຸ້ນນະ. ເຂົ້າໄປທາງບໍ່ແໜງນີ້ແຮ່ງເຫັນຕຶກອາຄານແບບເກົ່າໆ ສະໄໝຝຣັ່ງເສດຫຼາຍ. ເດີນທາງຕໍ່ພີ່ນ້ອງ ເລາະທ່ຽວຊົມທຳມະຊາດ ໄຮ່ທົ່ງນາ ພູຜາປ່າດົງໄປເລື້ອຍໆ. ທາງເສັ້ນນີ້ໄປເປັນທາງລັດໄປອີກບ້ານໜຶ່ງເນາະ ໜ້າຈະເປັນບ້ານນາເມືອງ ທາງໜ້ານີ້ພີ່ນ້ອງເອີຍ. ແຕ່ວ່ານີ້ບໍ່ແມ່ນເສັ້ນທາງຫຼັກທີ່ເຂົ້າບ້ານເພິ່ນ ເປັນເສັ້ນທາງລັດເນາະ ຈາກບ້ານຫີນແປງເຂົ້າມາ ມາຕາມແລວສາຍໄຟແຮງສູງ. ອາດຈະເປັນບ້ານນາເມືອງພີ່ນ້ອງ. ບ່າວສອນຍັງບໍ່ເຄີຍເຂົ້າໄປເທື່ອເນາະ ບ້ານນາເມືອງ ເປັນບ້ານທີ່ສວຍງາມເດ້ ຍັງເປັນທຳມະຊາດຢູ່. ນີ້ອາກາດເລີ່ມເຢັນລົງແດ່ຈັກໜ້ອຍແລ້ວພີ່ນ້ອງ. ຫວ່າງຕອນທ່ຽງ ປາດ ຮ້ອນເດ້ ຮ້ອນວ່າ ເກືອບບໍ່ລອດ ອາກາດຮ້ອນ. ຫຍັງເນາະພີ່ນ້ອງ. ໂອ້ ງາມຂະໜາດບ້ານນີ້ ເບິ່ງວິວ. ພີ່ນ້ອງ ວິວພູເຂົາຫີນປູນ ມີນ້ຳຫ້ວຍພ້ອມ. ໜ້າຈະແມ່ນບ້ານນາເມືອງລະພີ່ນ້ອງ ບ້ານນາເມືອງ ເມືອງຫີນບູນ. ບ້ານນາເມືອງທ່າແຂກກໍມີຄືກັນ. ດຽວໄປຖາມເດັກນ້ອຍເບິ່ງກ່ອນວ່າຊິແມ່ນບໍ່. ໜ້າຈະ 100% ລະ ບ້ານນາເມືອງ. ໂພໃຫຍ່. ຫຼາຍນີ້ລະ ຂໍຖາມແດ່ ອັນນີ້ບ້ານນາເມືອງບໍ່? ແມ່ນບໍ່? ບໍ່ແມ່ນ. ບ້ານຫຍັງ? ບ້ານຫຍັງບ້ານນີ້? ນາອັນ. ຄິດວ່ານາເມືອງເດ້. ໂດຍ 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 ຂອບໃຈ ຂອບໃຈ. ບ້ານນາອັນ. ໂດຍ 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 ໂດຍ. ພາກັນເຮັດຫຍັງ? ຮະ? ພາກັນເຮັດຫຍັງ? ຫຼິ້ນໂທລະສັບ? ມາລັກຫຼິ້ນເກມບໍ? ໃຈເດີ ເອື້ອຍເດີ. ໂດຍ ໂດຍ ໂດຍ. ບ້ານເພິ່ນງາມເນາະ ກົກງິ້ວ ຕົ້ນພ້າວກໍຫຼາຍ. ບ້ານນາອັນ ບໍ່ແມ່ນນາເມືອງ. ມາ ວກໍມີບ້ານນາຮີພ້ອມນະ ຢູ່ແຖວນີ້ລະ ບ້ານນາຮີ ເມືອງຫີນບູນ ນາຮີ ມະຫາໄຊກໍມີ ມີບ້ານນາອັນ. ບ້ານນາອັນອີ່ຫຼີ. ບ້ານນາເມືອງໜ້າຈະຢູ່ທາງລຸ່ມ. ຫຼັງນ້ອຍໆ ເລົ້າເຂົ້າເດ້ພີ່ນ້ອງ. ເພິ່ນແຍກອອກຈາກເຮືອນໃຫຍ່ເນາະ. ເມືອງຫີນບູນກໍມີຫຼາຍບ້ານ ໂຊນແຄມຂອງແດ່ ແລ້ວກໍໂຊນທາງພີ້ແດ່ເນາະ. ແຕ່ກີ້ແຮ່ງກວ້າງ ເມືອງຫີນບູນນີ້ ເມືອງຄູນຄຳກໍເປັນເມືອງຫີນບູນແຕ່ກີ້ ດຽວນີ້ເພິ່ນແຍກເປັນເມືອງຄູນຄຳ. ອອກໄປນີ້ກໍຊິໄປຊອດໃສ່ທາງໃຫຍ່ ທາງປູຢາງ ທາງໄປບໍ່ໂພນຈິ້ວ ບໍ່ແໜງ. ເຈົ້າມາປຸກເຮືອນໄວ້ເນາະ ຕັ້ງແຕ່ເສົາປະໄວ້ພີ່ນ້ອງ. ບາງຄົນກໍຢາກຢູ່ໃກ້ໄຮ່ໃກ້ນາເນາະ ກໍມາຕັ້ງເຮືອນໃສ່ ສະດວກສະບາຍໄປອີກແບບໜຶ່ງ. ທາງໜ້ານີ້ມີອີກບ້ານໜຶ່ງ ບ້ານຫຍັງເນາະ ຫຼືຈະເປັນບ້ານນາເມືອງ. ໂອ້ ຮອດທາງປູຢາງແລ້ວບາດນີ້ ລ້ຽວຂວາລົງທາງເລກທີ 13 ໃຕ້. ລ້ຽວຊ້າຍໄປທາງບໍ່ແໜງ ເຮົາຊິໄປທາງບໍ່ແໜງພີ່ນ້ອງເອີຍ ໄປເລາະທາງບໍ່ແໜງໜ້ອຍໜຶ່ງກ່ອນ ບໍ່ໄດ້ໄປດົນລະ. ນີ້ແຕ່ພູເຂົາຫີນປູນເດ້ພີ່ນ້ອງ ໄປທາງໜ້ານີ້ ວິວນີ້ໂຄດງາມເລີຍ. ເປັນທາງປູຢາງໄປຈົນສຸດທາງ ມີການຂຸດຄົ້ນບໍ່ແຮ່ເນາະ ບໍ່ແຮ່ ຫຼືວ່າເຂົາເຮັດເໝືອງເນາະ ເໝືອງແຮ່ພາສາໄທນະ ພາສາລາວຄືມາ ເຂົາເຈົ້າມາຂຸດຄົ້ນບໍ່ແຮ່ ມັນມີບໍ່ຂົວ ບໍ່ທອງ ບໍ່ອີ່ຫຍັງ ບໍ່ທອງ ບໍ່ຄຳ ໜ້າຈະບໍ່ມີ ປະເພດໂລຫະ ປະເພດທີ່ບໍ່ແມ່ນຄຳຫັ້ນນະ ຂໍໂທດ ບໍ່ຈື່ຊື່ ທາງບໍລິສັດລາວ ບໍລິສັດຈີນ ເຂົາເຈົ້າມາຂຸດຄົ້ນ ມາລົງທຶນ. ເຂດນີ້ເປັນເຂດທີ່ມີຊັບໃນດິນສິນໃນນ້ຳ ເຂົາມາຂຸດຄົ້ນຕັ້ງແຕ່ຄາວສະໄໝຝຣັ່ງເສດ ມາລ່າອານານິຄົມ. ເຂົ້າໄປທາງໃນມີເຮືອນເກົ່າ ຊາກປະຫຼັກຫັກພັງ. ເຂົ້າໄປທ່ຽວຊົມບ້ານຫົວນາເມືອງຫີນບູນໜ້ອຍໜຶ່ງເນາະພີ່ນ້ອງ ເປັນບ້ານທີ່ສວຍງາມ ມີວິວພູເຂົາຫີນປູນ. ຈາກທາງປູຢາງໄປນີ້ອາດປະມານ 1 ກິໂລແມັດເນາະ ມີປ່າສະຫງວນພູຫີນປູນ. ບ່າວສອນຍັງບໍ່ເຄີຍເຂົ້າໄປຈັກເທື່ອ ໄປຕິດຕາມຮັບຊົມນຳກັນເນາະ. ບ້ານຫົວນາ ຮອດແລ້ວພີ່ນ້ອງ ໃກ້ໆທາງໜ້ານີ້. ບໍ່ຮອດ 1 ກິໂລແມັດຊ້ຳເນາະ ຈາກທາງປູຢາງເຂົ້າມາ ປະມານ 500 ແມັດ. ມາເລາະເບິ່ງພີ່ນ້ອງເອີຍ ແຕ່ວ່າບ້ານເພິ່ນນັ້ນພູເຂົາເນາະ ສວຍງາມພີ່ນ້ອງເບິ່ງເດ້. ບ້ານຫົວນາ ຂາດທີ່ບ້ານນີ້. ໂອ້ ເປັນທຳມະຊາດຂະໜາດນະ. ຖືວ່າເປັນບ້ານໃຫຍ່ພໍສົມຄວນເນາະ ບ້ານຫົວນາ. ອໍ ໂຕ ວິວງາມຂະໜາດນັ້ນ. ເຮືອນຊານບ້ານຊ່ອງກໍມີທັງເຮືອນກໍ່ເຮືອນໄມ້. ອໍ ໂຕ ວິວຫຼັກລ້ານພີ່ນ້ອງ. ໂອ້ ບ່າວສອນກໍຂີ່ມີແຕ່ກາຍໄປກາຍມາ ບໍ່ເຄີຍເຂົ້າມາຈັກເທື່ອນະ. ຖ່າຍຮູບກ່ອນ. ວິວພູເຂົາຫີນປູນ ວັດຢູ່ທາງລຸ່ມ. ບ້ານຫົວນາ. ໜ້າຈະສຸດສ່ຳນີ້ເນາະ. ບໍ່ແນ່ໃຈວ່າຕໍ່ເຂົ້າໄປຊິມີບ້ານອີກບໍ່? ໜ້າຈະບໍ່ມີດອກພີ່ນ້ອງ ໜ້າຈະເປັນທົ່ງນາ. ນີ້ລະບ້ານຫົວນາພີ່ນ້ອງ. ງາມແຮງວິວນະ. ເຂົ້າໄປໃນນີ້ຍັງມີອີກສອງບ້ານພີ່ນ້ອງ. ບ່າວສອນຮູ້ແຕ່ຊື່ບ້ານໜຶ່ງ ບ້ານບວມລູເນາະ ບ້ານສຸດທ້າຍ. ອີກບ້ານໜຶ່ງບໍ່ຮູ້ຈັກເນາະ. ອໍ ວິວ ດຽວບ່າວສອນຂີ່ລົດຈັກເຂົ້າໄປເບິ່ງກ່ອນເນາະວ່າເປັນຈັ່ງໃດ. ຄືຊິງາມແຮງເນາະ ບ້ານບວມລູນີ້ ບ້ານສຸດທ້າຍແລ້ວ. ເບິ່ງແຕ່ວິວທາງບ້ານນານີ້ກະຍັງພໍແຮງແລ້ວເນາະ. ຖະໜົນຫົນທາງກະໄປມາສະດວກພີ່ນ້ອງ ເພິ່ນເກດໃໝ່ນະ ເພິ່ນຄູນດິນຂຶ້ນ. ໂອ້ ຄັນບໍ່ມາກະບໍ່ຮູ້ຈັກພີ່ນ້ອງເອີຍ. ທຳມະຊາດເດ້ເນາະ ໂຄດງາມເລີຍ. ເຂົ້າໄປເບິ່ງພີ່ນ້ອງ ກະເທີນມາລະ ຈາກນີ້ໄປກໍໜ້າຈະບໍ່ໄກ ປະມານ 6-7 ກິໂລແມັດນີ້ລະ ຈາກໄປຫາບ້ານບວມລູ. ທາງກໍບໍ່ໄດ້ຍາກເນາະ. ສວຍງາມອີ່ຫຼີພີ່ນ້ອງ ທາງໄປບ້ານບວມລູນີ້. ນີ້ກໍເປັນຄລິບພາບບັນຍາກາດເນາະ ບ່າວສອນພາພີ່ນ້ອງເລາະທ່ຽວຊົນນະບົດລາວ ທາງເມືອງຫີນບູນ ແຂວງຄຳມ່ວນ. ຄລິບນີ້ບ່າວສອນນີ້ຂໍປິດໄວ້ສ່ຳນີ້ກ່ອນພີ່ນ້ອງ ໜ້າພົບກັນໃໝ່ເດີ. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ສຳລັບຄລິບນີ້ ສະບາຍດີ.